ເຊົ້ານີ້ເຮົາມາກຽມນ້ຳບວກ ຫຼືວ່ານ້ຳຊາວເຂົ້າ ນ້ຳສັງເຄາະແສງເນາະ ເອົາປະສົມກັບນ້ຳບວກ ນ້ຳສົ້ມຂອນໄມ້ເນາະ ນີ້ຄືນ້ຳສົ້ມຂອນໄມ້ ປະສົມກັບນ້ຳບວກ ຫຼືວ່ານ້ຳຊາວເຂົ້າເນາະ ເພື່ອເຮົາຈະໄປຫົດພືດຜັກເນາະ ເປັນຕົ້ນກໍໝາກແຕງ ໝາກຖົ່ວເນາະ ແລ້ວກໍຜັກເນາະ ເຊົ້ານີ້ເນາະ ຖືວ່າເຮົາກະກຽມໄດ້ແນວນີ້ແລ້ວ ເຮົາເອົາມາໃສ່ຢູ່ໃນບັ້ງສີດເນາະ ຢູ່ໃນບັ້ງສີດ ເພື່ອຈະໄປສີດເນາະ. ດຽວນີ້ເຮົາຊິມາສີດເບ້ຍໝາກຖົ່ວເນາະ ເບ້ຍໝາກຖົ່ວເຮົາປຸກດ້ວຍແກ່ນເນາະ ກັບເບ້ຍໝາກແຕງ ນີ້ເນາະ ເບ້ຍໝາກຖົ່ວໃຫຍ່ແລ້ວເນາະ ກັບເບ້ຍໝາກແຕງເນາະ ເຮົາຈະມາສີດ ເຮົາປູກໄດ້ປະມານອາທິດປາຍເນາະ ເອົາມາສີດບຳລຸງ ແລ້ວກໍສີດໄລ່ແມງໄມ້ໄປພ້ອມເນາະ. ເບິ່ງສີດເອົາເນາະ ນີ້ ໃນຖັງໜຶ່ງນີ້ ໃນຖັງໜຶ່ງ ຫຼືວ່າຕຸກໜຶ່ງນີ້ເນາະ ເຮົາຈະປູກຢູ່ມີໝາກຖົ່ວເນາະ ມີໝາກຖົ່ວ ມີໝາກແຕງເນາະ ປູກຢູ່ໃນຖັງໜຶ່ງເນາະ. ຫຼັງຈາກນັ້ນເຮົາຈະໄດ້ປູກຜັກບຣອກໂຄລີໃສ່ກໍໄດ້ເນາະ ປະສົມອີກ. ອັນນີ້ກໍເປັນຈຸດໜຶ່ງ ອັນນີ້ເປັນຜັກກາດເນາະ ທີ່ເຮົາຫວ່ານເນາະ ບົວ ຢູ່ໃນໜ້າເຮືອນຮົ່ມເນາະ ຜັກກຳລັງຂຶ້ນເນາະ ເຮົາກໍມາສີດໄລ່ແມງໄມ້ເນາະ ສີດບຳລຸງໃຫ້ມັນເນາະ. ອັນນີ້ກໍຄືໝາກແຕງ ໝາກແຕງກໍກຳລັງແຕກເນາະ. ອັນນີ້ຜັກບົວເຮົາກຳລັງປູກໃໝ່ເນາະ ກຳລັງແຍກປູກ ໂດຍສັບກັບອັນນີ້ໝາກແຕງເນາະ ປູກນີ້ ໝາກແຕງເນາະ ແຕງກຳລັງຂຶ້ນ ກຳລັງງາມເນາະ. ແລ້ວກໍທາງຂ້າງເຮົາຈະປູກຜັກບຣອກໂຄລີເນາະ ບຣອກໂຄລີບໍ່ທັນອອກເທື່ອເນາະ. ອັນນີ້ຜັກບົ້ງເນາະ ບົ້ງປູກສັບໝາກແຕງ ເຮົາຊິມາສີດບຳລຸງມັນ ແລ້ວກໍສີດໄລ່ແມງໄມ້ເນາະ. ເຊັ່ນດຽວເນາະ. ນີ້ຜັກກະຫຼ່ຳເນາະ. ນີ້ເປັນຜັກບົ້ງປະສົມກະຫຼ່ຳ. ເຂດຕົວນີ້ມັດຜັກຈະບໍ່ຄ່ອຍມີເນາະ ເຮົາປູກຜັກກະຫຼ່ຳໃບຈະງາມໆໝົດເນາະ. ຕົວໃຫຍ່ໆກໍບໍ່ມີມັດເນາະ ຕົວນ້ອຍໆກໍບໍ່ມີ. ປ້າຍຫ່ວງໄດ້ເລີຍ ໃສ່ນ້ຳສົ້ມຂວັນໄມ້ເນາະ. ສີດກ່ອນການມີມັດເນາະ ມັນກໍຊິບໍ່ມີບັນຫາ. ຖ້າມັນເກີດແລ້ວເຮົາມາສີດ ມັນກໍຈະແກ້ໄຂບໍ່ໄດ້ ຕ້ອງໄດ້ໃຊ້ສານເຄມີນະ. ເຮົາຕ້ອງໄດ້ສີດປົກກະຕິເນາະ ອາທິດໜຶ່ງສອງເທື່ອ ເພື່ອບໍ່ໃຫ້ມີມັດຜັກເນາະ ຫຼືວ່າມີເພຍຫຍັງຕ່າງໆເນາະ. ອັນນີ້ ດອກປ້ອມກຳລັງບານເນາະ.